ແມ່ອ້າຍກາ. ໂດຍ. ໄວເດີ. ບາງເຕ້ຍໂພດ ບາດຕົກດິນ ບາງເຕ້ຍ ບາດຕົກດິນນີ້ກາຍຫົວເລີຍ ກາຍຫົວໝົດ. ເສຍປຽບບໍ່? ເສຍປຽບເລີຍ ບາງເຕ້ຍມັນເປັນບາດນີ້ ເຂົາຫຼິ້ນບານສູງນີ້ກໍມື່ນຕາເບິ່ງແທນນະ. ໄປຖ້າຜູ້ດຽວມັນຢູ່ພຸ້ນ. ໂອ້ ກຸມພັນໄປຖ້າຜູ້ດຽວຢູ່. ໂອ້ ຕຸ້ຍໆ ມັນໜັກທ້ອງຫຼາຍກວ່າ. ເກືອບ ມັນແລ່ນໄດ້ເສີຍ ຕຸ້ຍໆ ນີ້. ພໍໄດ້ອີກ. ໂຕນີ້ແຫຼະ ໂຕນີ້ເອົາມານີ້ໄດ້ພວກເຕຍໂພດ. ຊິຈັບໂດນນະ. ເກືອບເມສຊີລາວໄດ້ສຸດ. ເກືອບໄດ້ແກ້ວໜຶ່ງເນາະ. ໂອ້ ມາເຕະຊື່ໝົດ ບໍ່ໄດ້ກູ. ເຕະອັດ. ພາສາລາວ ກ່ຽວວ່ານີ້ ບໍ່ ນີ້ ບໍ່ໃຊ່ ຄຳຖາມເປັນໄງບ້າງບໍ່ ບໍ່ນະ ບໍ່ມີກິນບໍ່ ແລ້ວກິນເຂົ້າແລ້ວບໍ່ນີ້ ບໍ່ມີໄດ້ບໍ່ ບໍ່ມີບໍ່. ຕາຍ ຕາຍ. ເກືອບຕາຍ. ຖືກຫົວບໍ່ກ່ຽວ. ບໍ່ ເບິ່ງນັ້ນແຫຼະ ຖືກທາງເຂົາ ເກືອບເຂົ້າ. ເກືອບເຂົ້າເອງ. ມັນເປັນລັກສະນະໃນການບອກ ຖ້າມັນເປັນຄຳຖາມ ເຮົາສາມາດໃຊ້ບອກ ບອກກໍໄດ້ ບໍ່ກໍໄດ້ ແຕ່ມັນຕ້ອງມີກໍລະນີ ຍົກຕົວຢ່າງວ່າ ເຈົ້າຈະໄປນຳຂ້ອຍຫຼືບໍ່? ໃສ່ອີກ. ເຈົ້າຈະໄປນຳຂ້ອຍບໍ່? ເຮົາສາມາດໃສ່ໄດ້ ເພາະມັນມີສອງທາງເລືອກ. ບໍ່ ໂຕເວົ້າມັນລະອຽດຫັ້ນນະ ກໍລະນີເຈົ້າວ່ານະ ເຂົາຈະໃຫ້ມັນກິນເຂົ້າ ໂອເຄ ໃສ່ອັນເດີ ໃສ່. ສອງຄຳເລີຍ ເຫັນຈັນແສງຟ້າແລ້ວ ເບິ່ງ. ຍາມໃດໄປໃກ້ອາດຈຳພັນ. ຫຼາຍບໍ່ ບໍ່ ນີ້ຄືປະໂຫຍກທີ່ປະຕິເສດ ແຕ່ວ່າເວລາຄົນຖາມ ເປັນປະໂຫຍກຄຳຖາມ ແຕ່ມັນມີກໍລະນີ ຈະໄປນຳເຂົາຫຼືບໍ່ ຈະໄປນຳເຂົາຫຼືບໍ່ ບໍ່ຫຼືບໍ່. ຢ້ານບ້ານນັ້ນນະ ທາງນັ້ນບໍ່ຖືກ ບ້ານຖືກມາຖືກທາງຕົວເອງ ຢູ່ໄປຕໍ່ຕົວເອງ ຢູ່ບໍ່ຖືກ ບ້ານບໍ່ຖືກນຳເລີຍ. ໂອ້ ເຮັດຈັ່ງຊັ້ນໄດ້ຕາຍນະ. ໄດ້ ຢ່າໄປເຮັດຂອງມັນໄດ໋ ມັນເອົາແຕ່ຢູ່ຫັ້ນເດ້ ກ້າວຂາມັນເຂົ້າໂຕລຸ້ນຫັ້ນ. ໂອ້ຍ ເຜົາແຕ່ຢູ່ຫັ້ນນະ ໝໍນີ້ເລີຍນະ ກ້າວຂາມັນເຂົ້າໂຕລຸ້ນນະ. ອ້າວ ເຂົາຂຽນຢູ່ແຕ່ຢູ່ຫັ້ນບໍ່ຍອມລົງຈັກເທື່ອນະ. ຄັນຕຶກຊື່ໆນີ້ມັນບໍ່ເຂົ້າເລີຍ.